ທີ 16 ມັງກອນຜ່ານມາ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ ຈັດຂະບວນຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຮ້ອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ໂດຍການນຳພາຂອງທ່ານນາງ ວຽງພອນ ແກ້ວຄູນສີ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ ພ້ອມດ້ວຍພະນັກງານບໍລິສັດນຳທ່ຽວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ວຽງພອນ ແກ້ວຄູນສີ ໄດ້ໃຫ້ຮູ້ວ່າ ຈຸດປະສົງຂອງການຈັດຄາລາວານລົດທ່ອງທ່ຽວລາວທ່ຽວລາວ ເຂົ້າສູ່ພິທີເປີດງານບຸນປະເພນີກອງເຂົ້າຮ້ອມສັງທອງໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ພ້ອມທັງເປັນການສ້າງຂະບວນການຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນປະຕິວັດລາວ ແລະ ວັນສຳຄັນຕ່າງໆຂອງພັກຂອງຊາດ, ທັງເປັນການສົ່ງເສີມກິດຈະກຳການທ່ອງທ່ຽວໃຫ້ມີບັນຍາກາດເບີກບານມ່ວນຊື່ນ. ຈາກນັ້ນກໍໄດ້ພ້ອມກັນເຄື່ອນຄາລາວານລົດອອກເດີນທາງຈາກພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງຈັນ ສູ່ງານບຸນປະເພນີກອງເຂົ້າຮ້ອມສັງທອງ ຕິດພັນກັບງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2025 ທີ່ບ້ານເພຍລາດ ເມືອງສັງທອງ ຢ່າງເປັນທາງການ. ສຳລັບຄວາມໝາຍຄວາມສຳຄັນຂອງການຈັດບຸນກອງເຂົ້າຮ້ອມສັງທອງໃນຄັ້ງນີ້ ແມ່ນເພື່ອສະແດງເຖິງການອະນຸລັກປົກປັກຮັກສາວັດທະນະທຳຮີດຄອງປະເພນີຂອງຊາວລາວ ກໍຄືຊາວນະຄອນຫຼວງ, ຊາວເມືອງສັງທອງຂອງພວກເຮົາ, ໂດຍສະເພາະແມ່ນສະແດງໃຫ້ເຫັນເຖິງການອະນຸລັກວັດທະນະທຳອັນດີງາມ, ການຮູ້ບຸນຄຸນເນາະ ເຖິງບັນພະບຸລຸດທີ່ນຳພາພວກເຮົາທຳມາຫາກິນ, ໂດຍສະເພາະແມ່ນການສະແດງເຖິງການຮູ້ບຸນຄຸນຄຸນເຂົ້າເນາະ. ເຊິ່ງພາຍຫຼັງການເກັບກ່ຽວເປັນທີ່ຮຽບຮ້ອຍແລ້ວ, ພວກເຮົາກໍຈະນຳເອົາເຂົ້າຫັ້ນກັບຄືນມາເຂົ້າເລົ້າເຂົ້າເຍຍ, ເອີ້ນວ່າເປັນບຸນປະເພນີປະຕິບັດອັນໜຶ່ງ ເພື່ອສະແດງເຖິງການເຄົາລົບນັບຖື ແລະ ການຮູ້ບຸນຄຸນກ່ຽວກັບບຸນຄຸນເຂົ້າ. ສຳນັກວິປັດສະນາກຳມະຖານວັດປ່ານາກູດນ້ອຍ ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ຈັດຝຶກອົບຮົມກຳມະຖານໃຫ້ແກ່ນັກຮຽນມັດທະຍົມສົງສາມແຫ່ງ ຄື ມັດທະຍົມສົງໂຊກປ່າຫຼວງ, ດົງໂດກ ແລະ ນາຊາຍທອງ ໄລຍະພາກຮຽນທີ 1 ລະຫວ່າງວັນທີ 17 ຫາ 25 ມັງກອນ 2025 ໂດຍມີຈຸດປະສົງເພື່ອສົ່ງເສີມໃຫ້ສາມະເນນໄດ້ຮູ້ວິທີປະຕິບັດທາງພຸດທະສາສະໜາຢ່າງຖືກຕ້ອງ ໂດຍສອດຄ່ອງກັບຫຼັກພະທຳວິໄນ ທີ່ໄດ້ຮຽນຮູ້ມາຈາກໂຮງຮຽນຂອງຕົນ ຈົນສາມາດນຳໄປປະຕິບັດ ແລະ ນຳໃຊ້ໃນຊີວິດປະຈຳວັນຢ່າງເໝາະສົມ, ສາມາດສືບທອດແນວທາງປະຕິບັດອັນດີງາມ ຈົນກາຍເປັນສາມະເນນທີ່ດີ ແລະ ເປັນຜູ້ສືບທອດພະພຸດທະສາສະໜາ. ການຝຶກອົບຮົມດັ່ງກ່າວມີສາມະເນນເຂົ້າຮ່ວມທັງໝົດ 300 ອົງ, ເຊິ່ງການອຸປະຖຳຄ້ຳຊູອາດຈະບໍ່ພຽງພໍ, ດັ່ງນັ້ນຈຶ່ງຂໍແຜ່ປັດໄຈມາຍັງພຸດທະສາສະນິກະຊົນຜູ້ໃຈບຸນທັງຫຼາຍ ໃນການຮ່ວມເປັນເຈົ້າພາບຖວາຍອາຫານ ແລະ ນ້ຳປານະໃນໂຄງການດັ່ງກ່າວຕາມກຳລັງສັດທາ, ໂດຍຄ່າອາຫານ, ເຄື່ອງດື່ມ ແລະ ນ້ຳປານະ ສະເລ່ຍແມ່ນຕົກຢູ່ວັນລະ 13 ລ້ານກີບ. 2026 ງານດັ່ງກ່າວໄດ້ຈັດຂຶ້ນທີ່ບ້ານວຽງຄຳ, ເປັນກຽດເຂົ້າຮ່ວມຂອງທ່ານນາງ ຈັນສະໄໝ ແກ້ວມະນີວົງ ຮອງເລຂາພັກເມືອງ, ຜູ້ຊີ້ນຳການເມືອງແນວຄິດພັກພະນັກງານ, ທ່ານ ສົມເພັດ ວັນນະວົງ ຄະນະຮັບຜິດຊອບຊົນເຜົ່າກຶມມຸ, ທ່ານ ຈອຍເພັດ ແສນທຳມະຂັນ ນາຍບ້ານບ້ານນາຫ້ອມ, ມີຄະນະນຳຂັ້ນແຂວງ, ຂັ້ນເມືອງ, ນາຍບ້ານ, ແຂກຖືກເຊີນ ຕະຫຼອດຮອດປະຊາຊົນພາຍໃນບ້ານເຂົ້າຮ່ວມ. ໃນພິທີຕາງໜ້າຊົນເຜົ່າກຶມມຸກໍໄດ້ຫວນຄືນປະຫວັດຄວາມເປັນມາຂອງເຜົ່າກຶມມຸໂດຍຫຍໍ້. ເຜົ່າກຶມມຸເປັນເຜົ່າໜຶ່ງທີ່ນອນຢູ່ໃນວົງຄະນະຍາດແຫ່ງຊາດລາວ. ເຜົ່າກຶມມຸກໍຄ້າຍຄືກັນກັບບັນດາເຜົ່າທີ່ມີເຊື້ອສາຍພົວພັນກັບຊົນຊາດຂອມ, ໄດ້ຍົກຍ້າຍມາຕັ້ງຖິ່ນຖານຢູ່ເຂດໃຈກາງສຸວັນນະພູມ. ສຳລັບຊົນເຜົ່າກຶມມຸໄດ້ດຳລົງຊີວິດຢູ່ບັນດາແຂວງພາກເໜືອລົງຮອດແຂວງຄຳມ່ວນ. ເຜົ່າກຶມມຸມີພາສາປາກເວົ້າເປັນຂອງຕົນເອງ ແລະ ຍຶດຖືຮີດຄອງປະເພນີຂອງເຜົ່າ. ເຜົ່າກຶມມຸໄດ້ຖືເອົາບຸນເກລີ ຫຼື ບຸນເຕັດນຶ້ມ, ບຸນປົດປີ ໝາຍຄວາມວ່າເປັນບຸນສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງຊົນເຜົ່າ. ໂອກາດນີ້, ທ່ານນາຍບ້ານບ້ານວຽງຄຳໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຂອງບ້ານວຽງຄຳ ເມືອງຫຼວງນ້ຳທາ ໄດ້ເປັນເຈົ້າພາບຈັດງານບຸນເກລີປີ 2026. ບ້ານວຽງຄຳມີປະຊາກອນທັງໝົດ 1,456 ຄົນ, ຍິງ 703 ຄົນ, ມີ 260 ຫຼັງຄາເຮືອນ, ມີຫຼາຍຊົນເຜົ່າດຳລົງຊີວິດຮ່ວມກັນ. ສຳລັບເຜົ່າກຶມມຸກວມເອົາ 38 ສ່ວນຮ້ອຍ. ພໍ່ແມ່ປະຊາຊົນພາຍໃນບ້ານໄດ້ຖືເອົາການພັດທະນາເສດຖະກິດສັງຄົມຂອງບ້ານ, ຂອງຄອບຄົວ, ເປັນຕົ້ນແມ່ນການປູກຝັງລ້ຽງສັດ ແລະ ການຄ້າຂາຍ. ປະຊາຊົນພາຍໃນບ້ານມີເນື້ອທີ່ນາ 50 ເຮັກຕາ, ເນື້ອທີ່ປູກຢາງພາລາ 450 ເຮັກຕາ, ເນື້ອທີ່ປູກໝາກໄມ້ ແລະ ພືດກະສິກຳ ຕ່າງໆ 27 ເຮັກຕາ, ລ້ຽງສັດໃຫຍ່ ແລະ ສັດນ້ອຍ ແລະ ຄ້າຂາຍຕື່ມອີກ. ການຈັດງານບຸນກະເລີໃນຄັ້ງນີ້ ເພື່ອເປັນການສົ່ງເສີມວັດທະນະທຳຊົນເຜົ່າກຶມມຸ ຕິດພັນກັບການທ່ອງທ່ຽວ ແລະ ຊຸກຍູ້ສົ່ງເສີມຮີດຄອງປະເພນີ ວັດທະນະທຳອັນດີງາມ ທີ່ເຄີຍປະຕິບັດສືບທອດກັນມາ ແຕ່ໄດ້ເກີດມີຊົນເຜົ່າກຶມມຸຢູ່ແຜ່ນດິນຂອງ ສປປ ລາວ ແລະ ເປັນການເຕົ້າໂຮມຄວາມສາມັກຄີຂອງບັນດາເຜົ່າມາໄດ້ຫຼາຍຮ້ອຍປີ. ບຸນກະເລີໄດ້ກາຍເປັນປາງບຸນໃຫຍ່ຂອງເຜົ່າ ຫຼື ເອີ້ນວ່າ ງານບຸນປີໃໝ່ຂອງຊົນເຜົ່າກຶມມຸ ທີ່ເຄີຍສືບທອດກັນມາແຕ່ບູຮານນະການຈົນເຖິງປັດຈຸບັນ. ພ້ອມນັ້ນ, ພາຍໃນງານຍັງໄດ້ມີກິດຈະກຳຫຼາຍຢ່າງ, ໂດຍສະເພາະແມ່ນການສູ່ຂວັນມັດແຂນໃຫ້ເຖົ້າແກ່ແນວໂຮມ, ກິນເຫຼົ້າໄຫຕາມຮີດຄອງ, ຊົມສິລະປະວັນນະຄະດີຂອງບ້ານ ແລະ ມ່ວນຊື່ນຕາມຮີດຄອງປະເພນີຢ່າງມ່ວນຊື່ນ. ຈາກນັ້ນໄດ້ມອບໃບກຽດຕິຄຸນໃຫ້ກຸ່ມກອງ ແລະ ບຸກຄົນທີ່ໄດ້ອຸປະຖຳວັດຖຸປັດໄຈເຂົ້າໃນງານຕື່ມອີກ. ກຳລັງປ້ອງກັນຊາດ ນອກຈາກຈະປົກປ້ອງພື້ນແຜ່ນດິນອັນແສນຮັກຂອງພວກເຮົາແລ້ວ, ຍັງນຳໜ້າທຸກຂະບວນການ ແລະ ເປັນກຳລັງໄດ້ຮັບຄວາມຮັກແພງເຊື່ອໝັ້ນຈາກປະຊາຊົນ. ພົນຈັດຕະວາ ສອນໄຊ ຈັນຍາລາດ ຄະນະພັກກະຊວງປ້ອງກັນປະເທດ, ຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ສະແດງຄວາມຮູ້ສຶກຕໍ່ວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີວ່າ, ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949, ກອງທັບປະຊາຊົນລາວສາມາດຍາດໄດ້ຜົນສຳເລັດຫຼາຍດ້ານ. ບັນຫາທີ່ພົ້ນເດັ່ນແມ່ນໄດ້ຮັບປະກັນເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ຮັບປະກັນໄດ້ຄວາມສະຫງົບປອດໄພໃຫ້ແກ່ປະເທດຊາດ, ສ້າງພື້ນຖານເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມແຫ່ງຊາດ ຂະຫຍາຍຕົວຕາມທິດຊີ້ນຳຂອງສູນກາງພັກ, ຊີ້ນຳກຳແໜ້ນສະພາບການຮອບດ້ານຢູ່ພາຍໃນ ແລະ ພາຍນອກຊາຍແດນ, ສົມທົບກັບບັນດາອົງການທີ່ກ່ຽວຂ້ອງ ເພື່ອຄົ້ນຄວ້າ ແລະ ຕີລາຄາແຕ່ລະບັນຫາຢ່າງພາວະວິໄສ, ຖືກຕ້ອງຕາມທັດສະນະຂອງພັກ ແລະ ແກ້ໄຂສະພາບການທີ່ເກີດຂຶ້ນໄດ້ທັນເວລາ, ຮັກສາໄດ້ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ, ເປັນພື້ນຖານອັນໜັກແໜ້ນໃຫ້ແກ່ການປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ. ຍົກສູງສະຕິລະວັງຕົວໃນການກຽມພ້ອມສູ້ຮົບ, ຈັດຕັ້ງກຽມພ້ອມທາງດ້ານກຳລັງພາຫະນະສູ້ຮົບ ແລະ ຮັບປະກັນສູ້ຮົບຂອງກອງທັບ ເປັນກຳລັງຫຼັກແຫຼ່ງໃນການຊ່ວຍເຫຼືອ ແລະ ກອບກູ້ໄພພິບັດທາງທຳມະຊາດໄດ້ຢ່າງທັນການ, ໂດຍປະຕິບັດຕາມແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ໄດ້ສຸມໃສ່ວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ການສ້າງທ່າສະໜາມສົງຄາມປະຊາຊົນ ຕິດພັນກັບການພັດທະນາຊົນນະບົດຢ່າງແຂງແຮງ. ເວົ້າໄດ້ວ່າ ກອງທະຫານຕັ້ງຢູ່ບ່ອນໃດ ກໍເຮັດໜ້າທີ່ກໍ່ສ້າງຮາກຖານການເມືອງ, ປຸກລະດົມຂົນຂວາຍປະຊາຊົນ ແລະ ອົງການປົກຄອງທ້ອງຖິ່ນ ເຂົ້າຮ່ວມເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງກວ້າງຂວາງ, ໄປຄຽງຄູ່ກັບການຈັດຕັ້ງກຳລັງເຄື່ອນໄຫວ ແກ້ໄຂໜໍ່ແໜງທີ່ຈະພາໃຫ້ເກີດຄວາມບໍ່ສະຫງົບ, ເຄື່ອນໄຫວກຳເປົ້າໝາຍ, ເລີກຮື້ກຳລັງໃຕ້ດິນ, ນັກສືບສອດແນມ, ການຄ້າຂາຍເຖື່ອນ, ການລັກລອບຂຸດຄົ້ນຊັບພະຍາກອນທຳມະຊາດ, ການເຂົ້າອອກເມືອງຜິດກົດໝາຍ, ການຍົກຍ້າຍຖິ່ນຖານບໍ່ຖືກຕ້ອງ. ສັງລວມແລ້ວ, ຕະຫຼອດ 77 ປີຜ່ານມາ, ພາຍໃຕ້ການນຳພາເດັດຂາດໂດຍກົງຮອບດ້ານຂອງພັກ, ກອງທັບປະຊາຊົນລາວຍັງເປັນກຳລັງຫຼັກແຫຼ່ງໃຫ້ແກ່ພັກລັດ, ຮັບປະກັນເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ກຳລັງປະກອບອາວຸດກອງທັບປະຊາຊົນລາວໄດ້ຮັບການປັບປຸງ, ກໍ່ສ້າງເຕີບໃຫຍ່, ເຂັ້ມແຂງຂຶ້ນ, ນັບທັງກຳລັງພົນ ກໍຄືພາຫະນະເຕັກນິກການທະຫານຂອງບັນດາເຫຼົ່າຮົບ, ຍົກສູງບົດບາດການນຳພາທີ່ເຂັ້ມແຂງຂອງຄະນະພັກທຸກຂັ້ນ, ຕັ້ງໜ້າປັບປຸງກໍ່ສ້າງກອງທັບປະຊາຊົນລາວໃຫ້ໜັກແໜ້ນ, ເຂັ້ມແຂງ ແລະ ເປັນກອງທັບປະຕິວັດ, ມີແບບແຜນແຫຼມຄົມ ແລະ ທັນສະໄໝ, ເດັດດ່ຽວຮັບປະກັນໃຫ້ປະເທດຊາດມີຄວາມສະຫງົບຢ່າງໜັກແໜ້ນ. ຊົມເຊີຍວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ ຄົບຮອບ 77 ປີຢ່າງ ໃນວັນທີ 19 ມັງກອນ 2026, ທ່ານ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ມອບເຄື່ອງຊຸກຍູ້ໃຫ້ກອງຮ້ອຍຊາຍແດນ 242 ເຊິ່ງໄດ້ຮັບການຕ້ອນຮັບໂດຍທ່ານພັນເອກ ເພັດບັດດິ ແປງນາທີ ຮອງຫົວໜ້າການເມືອງກອງບັນຊາການທະຫານນະຄອນຫຼວງວຽງຈັນ. ໃນພິທີ ທ່ານຮ້ອຍເອກ ແສງດາວ ນະຫົງສາ ຫົວໜ້າການເມືອງກອງຮ້ອຍທະຫານຊາຍແດນ 242 ໄດ້ລາຍງານຫຍໍ້ໃຫ້ຮູ້ວ່າ ກອງຮ້ອຍຊາຍແດນ 242 ແມ່ນກອງຮ້ອຍໜຶ່ງທີ່ຂຶ້ນກັບພະແນກທະຫານຊາຍແດນ ຫ້ອງເສນາທິການທະຫານນະຄອນຫຼວງວຽງຈັນ ເຮັດໜ້າທີ່ປ້ອງກັນຊາຍແດນ, ຕິດຕາມສະພາບ ແລະ ການເຄື່ອນໄຫວຕ່າງໆທີ່ເກີດຂຶ້ນຕາມບໍລິເວນຊາຍແດນ ໃຫ້ມີຄວາມສະຫງົບປອດໄພ, ຕ້ານ ແລະ ສະກັດກັ້ນທຸກການເຄື່ອນໄຫວຂອງກຸ່ມຄົນບໍ່ດີທີ່ເຄື່ອນໄຫວຕາມບໍລິເວນຊາຍແດນ, ປົກປັກຮັກສາເຂດນ້ຳແດນດິນຕາມສິດ ແລະ ຂອບເຂດຮັບຜິດຊອບຂອງຕົນ, ເຊິ່ງການປະຕິບັດວຽກງານໃນໄລຍະຜ່ານມາ ສາມາດເຮັດສຳເລັດຕາມໜ້າທີ່ການເມືອງທີ່ພັກ ແລະ ລັດມອບໝາຍໃຫ້ຫຼາຍດ້ານ. ໂອກາດນີ້ ທ່ານ ອະນຸພາບ ຕຸນາລົມ ເລຂາຄະນະພັກນະຄອນຫຼວງວຽງຈັນ ໄດ້ມີຄຳເຫັນໂອ້ລົມ, ເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງຂອງກອງຮ້ອຍຊາຍແດນ 242 ໃນໄລຍະຜ່ານມາ, ພ້ອມທັງໄດ້ເນັ້ນໜັກໃຫ້ຄະນະພັກ, ຄະນະບັນຊາ ແລະ ອ້າຍນ້ອງທະຫານກອງຮ້ອຍດັ່ງກ່າວ ເພີ່ມທະວີຄວາມຮັບຜິດຊອບໃນການປົກປັກຮັກສາຄວາມສະຫງົບ, ຄວາມປອດໄພ, ປົກປັກຮັກສາເຂດນ້ຳແດນດິນ ແລະ ວຽກງານທີ່ຂັ້ນເທິງມອບໝາຍໃຫ້ມີຜົນສຳເລັດເປັນກ້າວໆ. ຈາກນັ້ນກໍໄດ້ມອບເຄື່ອງຊຸກຍູ້ ເຊິ່ງປະກອບມີ ໝີ່ໄວໆ ຈຳນວນ 30 ແກັດ, ນ້ຳດື່ມ 50 ແພັກ, ແນວພັນພືດ 5 ໂລ ແລະ ອື່ນໆ, ພ້ອມທັງມອບເງິນຈຳນວນ 10 ລ້ານກີບ. ນອກຈາກນີ້ ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ອົງການປົກຄອງເມືອງສີໂຄດຕະບອງ, ພະແນກໂຍທາທິການ ແລະ ຂົນສົ່ງ, ອົງການປົກຄອງເມືອງສັງທອງ, ພະແນກວັດທະນະທຳ ແລະ ການທ່ອງທ່ຽວ ແລະ ພະແນກການເງິນນະຄອນຫຼວງວຽງຈັນ ຍັງໄດ້ມອບເງິນຈຳນວນໜຶ່ງເພື່ອເປັນການຂອງຂວັນກຳລັງໃຈໃຫ້ແກ່ອ້າຍນ້ອງທະຫານ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ວັນທີ 16 ມັງກອນ 2026 ລັດວິສາຫະກິດໄຟຟ້າລາວ ສາຂາແຂວງອຸດົມໄຊ ໄດ້ເປີດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ວາງທິດທາງແຜນການ 2026 ທີ່ຫ້ອງປະຊຸມຂອງສາຂາ ໂດຍການເປັນປະທານຂອງທ່ານ ຄຳຮຸ່ງ ຈະເລີນສຸກ ຮັກສາການຫົວໜ້າລັດວິສາຫະກິດໄຟຟ້າລາວ ສາຂາແຂວງອຸດົມໄຊ, ໃຫ້ກຽດເຂົ້າຮ່ວມຂອງທ່ານ ໄຊປະເສີດ ອິນຕະພົມ ຮອງຫົວໜ້າຝ່າຍຄຸ້ມຄອງລະບົບໄຟຟ້າພາກເໜືອ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ລາຍງານການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ ແລະ ຄວາມຄືບໜ້າຂອງແຜນວຽກເຈັດຕົວຊີ້ວັດ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດ, ຂໍ້ຄົງຄ້າງ, ບັນຫາອື່ນໆກ່ຽວຂ້ອງກັບໄຟຟ້າ ເພື່ອຄົ້ນຄວ້າຫາວິທີທາງແກ້ໄຂວຽກງານໃຫ້ບັນລຸຕາມເປົ້າໝາຍ. ນອກນັ້ນ, ບັນດາເມືອງໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບ, ໂດຍສະເພາະແມ່ນໜ້າວຽກທີ່ຂໍ້ຄົງຄ້າງບາງສ່ວນທີ່ຍັງບໍ່ສາມາດຈັດຕັ້ງປະຕິບັດໄດ້ຢ່າງເປັນຮູບປະທຳ. ຈາກນັ້ນ, ຄະນະປະທານກອງປະຊຸມກໍໄດ້ໃຫ້ຊີ້ທິດຊີ້ນຳ ແລະ ຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ໂດຍສະເພາະແມ່ນແຜນປະຕິບັດໃນປີ 2026 ເນັ້ນໃຫ້ແຕ່ລະຫ້ອງການອ້ອມຂ້າງສາຂາ ເອົາໃຈໃສ່ປະຕິບັດວຽກງານເຈັດຕົວຊີ້ວັດ, ວຽກເກັບກູ້ໜີ້ສິນ, ໄຟຕົກໄຟມອດ ແລະ ວຽກງານຫຼຸດຜ່ອນພະລັງງານຕົກເຮ່ຍ ແລະ ວຽກງານອື່ນໆທີ່ຕິດພັນກັບວຽກບໍລິການຂອງສາຂາໃຫ້ບັນລຸຄາດໝາຍທີ່ວາງໄວ້. ນາງ ອຳໄພບອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ຖະແຫຼງຜົນສຳເລັດການດຳເນີນກອງປະຊຸມວິສາມັນຂອງຄະນະປະຈຳສະພາແຫ່ງຊາດ ທີ່ຈັດຂຶ້ນໃນວັນທີ 17 ມັງກອນ 2026. ຜ່ານການຄົ້ນຄວ້າພິຈາລະນາ, ກອງປະຊຸມໄດ້ເຫັນດີເປັນເອກະພາບຕົກລົງຮັບຮອງເອົາດັ່ງນີ້. ໜຶ່ງ, ຮັບຮອງເອົາການສະເໜີຂອງປະທານປະເທດກ່ຽວກັບການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ມີດັ່ງນີ້. ໜຶ່ງ, ຮັບຮອງເອົາການຍົກຍ້າຍທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ຫົວໜ້າອົງການໄອຍະການປະຊາຊົນສູງສຸດ ໄປຮັບໜ້າທີ່ໃໝ່ຢູ່ແຂວງຄຳມ່ວນ. ສອງ, ຮັບຮອງເອົາການແຕ່ງຕັ້ງທ່ານ ພົນຈັດຕະວາ ນາງ ລີວົງ ລາວລີ ກຳມະການສູນກາງພັກ ເປັນຫົວໜ້າອົງການໄອຍະການປະຊາຊົນສູງສຸດ. ສອງ, ຮັບຮອງເອົາການສະເໜີຂອງນາຍົກລັດຖະມົນຕີກ່ຽວກັບການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່ມີດັ່ງນີ້. ໜຶ່ງ, ຍົກຍ້າຍທ່ານ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄປຮັບໜ້າທີ່ໃໝ່ຢູ່ຫ້ອງວ່າການສູນກາງພັກ. ສອງ, ຍົກຍ້າຍທ່ານ ຄຳພັນ ພົມມະທັດ ກຳມະການກົມການເມືອງ ອງສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄປຮັບໜ້າທີ່ໃໝ່. ສາມ, ຍົກຍ້າຍທ່ານ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຮັບໜ້າທີ່ໃໝ່ຢູ່ສູນກາງແນວລາວສ້າງຊາດ. ສີ່, ແຕ່ງຕັ້ງທ່ານ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ ໄປຮັບໜ້າທີ່ໃໝ່ເປັນປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ. ຫ້າ, ແຕ່ງຕັ້ງທ່ານ ພົນໂທ ວັນທອງ ກອງມະນີ ເລຂາທິການສູນກາງພັກ ໄປຮັບໜ້າທີ່ໃໝ່ເປັນລັດຖະມົນຕີກະຊວງປ້ອງກັນຄວາມສະຫງົບ. ສາມ, ຮັບຮອງເອົາການສະເໜີຂອງທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ່ຽວກັບການພັກການຮັບອຸດໜູນບຳນານຂອງທ່ານ ຄຳເຈນ ວົງໂພສີ ກຳມະການສູນກາງພັກ, ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມອວຍພອນ ເພື່ອຊຸກຍູ້ໃຫ້ກຳລັງໃຈໃນການປະຕິບັດໜ້າທີ່ການເມືອງແກ່ຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານຂອງກອງຮ້ອຍທະຫານຊາຍແດນ 244 ໃນວັນທີ 20 ມັງກອນ 2026 ໂດຍການຕ້ອນຮັບຂອງທ່ານ ພັນຕີ ທອງມີໄຊ ວັນນະຄອນ ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 244, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງປາກງື່ມ ພ້ອມດ້ວຍພາກສ່ວນກ່ຽວຂ້ອງ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ທ່ານ ພັນຕີ ທອງມີໄຊ ວັນນະຄອນ ໄດ້ຂຶ້ນລາຍງານໃຫ້ຮູ້ເຖິງສະພາບກົມກອງ, ຈຸດພິເສດທີ່ຕັ້ງ, ການເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງກອງຮ້ອຍໃນໄລຍະຜ່ານມາ, ເຊິ່ງໄດ້ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນທະຫານ ດ້ວຍຫຼາຍຮູບການ, ຫຼາຍເນື້ອໃນ ຢ່າງເປັນປົກກະຕິ, ໄດ້ຈັດຕັ້ງກຳລັງລົງກໍ່ສ້າງຮາກຖານແບບມູນເຊື້ອ, ຈັດຕັ້ງພະນັກງານລົງປະສານສົມທົບກັບອຳນາດການປົກຄອງບ້ານ ເຂົ້າຮ່ວມສ່ອງແສງຢູ່ປົກຄອງເມືອງ ແລະ ກຸ່ມບ້ານ ເພື່ອແລກປ່ຽນສະພາບເປັນປົກກະຕິ, ຈັດຕັ້ງກຳລັງປະຈຳການກຽມພ້ອມສູ້ຮົບ ແລະ ຈັດຕັ້ງກຳລັງລໍຖ້າກອບກູ້ໄພພິບັດ, ກະກຽມແກ້ໄຂກໍລະນີຕ່າງໆຢ່າງເຂັ້ມງວດ, ຈັດຕັ້ງກຳລັງອອກເຄື່ອນໄຫວລາດຕະເວນທາງບົກທາງນ້ຳ, ປະສານສົມທົບກັບອຳນາດການປົກຄອງທ້ອງຖິ່ນ, ກົມກອງເພື່ອນ, ພ້ອມທັງຈັດຕັ້ງອົບຮົມ, ຫັດແອບ, ປັບປຸງລະບຽບແບບແຜນໄດ້ຢ່າງເຂັ້ມງວດ, ໄດ້ນຳພາກົມກອງປະຕິບັດການປູກການລ້ຽງ ແລະ ປັບປຸງເຄຫະສະຖານຕາມເງື່ອນໄຂຕົວຈິງຂອງກົມກອງ. ເວົ້າລວມແລ້ວ, ສາມາດຮັບປະກັນໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນຂອບເຂດຮັບຜິດຊອບໄດ້ໂດຍພື້ນຖານ, ສາມາດກັກຜູ້ລະເມີດຊາຍແດນ ແລະ ພາຫະນະໄດ້ຈຳນວນໜຶ່ງ, ສາມາດປູກພືດຜັກກິນ ແລະ ສັດລ້ຽງ, ຕອບສະໜອງເຂົ້າເຮືອນຄົວລວມຕາມລະດູການ, ປັບປຸງເຄຫະສະຖານດ້ວຍການປຸກລະດົມທຶນຈາກພື້ນຖານກົມກອງ ແລະ ຂັ້ນເທິງຊ່ວຍເຫຼືອຈຳນວນໜຶ່ງ, ສຳເລັດການກໍ່ສ້າງຫ້ອງການກອງຮ້ອຍ ມູນຄ່າ 900 ກວ່າລ້ານກີບ, ໃນນັ້ນ ເຈົ້າຄອງນະຄອນຫຼວງຈັນມອບຊຸກຍູ້ 100 ລ້ານກີບ, ກໍ່ສ້າງເຮືອນຄົວ ແລະ ຫ້ອງນ້ຳລວມສຳເລັດ, ແຕ່ກໍຍັງມີຂໍ້ຄົງຄ້າງ, ຂໍສະເໜີຕໍ່ຂັ້ນເທິງຊ່ວຍເຫຼືອ ເປັນຕົ້ນ ເນື້ອທີ່ທຳການຜະລິດປູກຝັງລ້ຽງສັດ ເຊິ່ງຍັງບໍ່ພຽງພໍ. ນອກນີ້, ຂໍໃຫ້ຊ່ວຍເຫຼືອປຸກສ້າງສະໂມສອນ ແລະ ປະຕູໂຂງ ພ້ອມທັງວັດຖຸຮັບໃຊ້ວຽກງານຫ້ອງການ. ໂອກາດນີ້, ທ່ານເຈົ້າຄອງນະຄອນຫຼວງຈັນກໍໄດ້ມີຄຳເຫັນ ໂດຍໄດ້ຍ້ອງຍໍຊົມເຊີຍຕໍ່ການເອົາໃຈໃສ່ປະຕິບັດໜ້າທີ່, ເຊິ່ງສາມາດຮັກສາຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍໃນຂອບເຂດຄວາມຮັບຜິດຊອບໄດ້ເປັນຢ່າງດີ, ພ້ອມທັງໃຫ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ເປັນຈິດໜຶ່ງໃຈດຽວ, ສຸມທຸກສະຕິປັນຍາ, ສຸມທຸກກຳລັງແຮງ ເພື່ອມ້າງເພທຳລາຍກົນອຸບາຍຂອງສັດຕູ, ສຸມໃສ່ຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆໃຫ້ໝົດໄປ, ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ນຳພາປົກຄອງບ້ານ, ເຮັດໜ້າທີ່ຕາມພາລະບົດບາດຂອງຕົນ, ນຳພາເຫຼົ່າຮົບວິຊາສະເພາະຂັ້ນຕ່າງໆ ແລະ ອອກແຮງປັບປຸງກຳລັງປ້ອງກັນຄວາມສະຫງົບ ໃຫ້ກາຍເປັນກຳລັງຫຼັກແຫຼ່ງຂອງການປະຕິວັດ, ເພີ່ມທະວີບົດບາດນຳພາ, ປັບປຸງການຈັດຕັ້ງ, ປັບປຸງແບບແຜນວິທີເຮັດວຽກໃຫ້ຖືກຕ້ອງສອດຄ່ອງກັບແນວທາງນະໂຍບາຍ, ເຮັດໃຫ້ກຳລັງມີຄວາມເຕີບໃຫຍ່ເຂັ້ມແຂງຮອບດ້ານ, ເພີ່ມທະວີການປະສານສົມທົບກັບທຸກພາກສ່ວນ ເພື່ອຜົນສຳເລັດຂອງວຽກງານ, ເຊີດຊູນ້ຳໃຈເພິ່ງຕົນເອງກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ທັງຂຸດຄົ້ນທ່າແຮງບົ່ມຊ້ອນ ເພື່ອປັບປຸງຍົກລະດັບຊີວິດການເປັນຢູ່ຂອງກອງຮ້ອຍໃຫ້ດີຂຶ້ນ ແລະ ຜະລິດສິນຄ້າເພື່ອສ້າງລາຍຮັບໃຫ້ກົມກອງ. ສຳລັບຂໍ້ຫຍຸ້ງຍາກ ແລະ ຂໍ້ສະເໜີ ແມ່ນຈະໄດ້ນຳເອົາໄປຄົ້ນຄວ້າພິຈາລະນາ ເພື່ອຊຸກຍູ້ຊ່ວຍເຫຼືອຕື່ມ, ເຮັດໃຫ້ວຽກງານຂອງກົມກອງເດີນແມ່ນແລ່ນສະດວກ ແລະ ມີຜົນສຳເລັດເຕີບໃຫຍ່ຮອບດ້ານ. ໃນຕອນທ້າຍຂອງການຢ້ຽມຢາມ, ທ່ານເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາພະແນກການ ຍັງໄດ້ມອບເຄື່ອງບໍລິໂພກປະກອບມີ ນ້ຳດື່ມ, ໝີ່ ແລະ ເງິນສົດຈຳນວນໜຶ່ງ, ທັງອວຍພອນເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານຂອງກອງຮ້ອຍທະຫານຊາຍແດນ 244 ຕະຫຼອດຮອດກຳລັງປ້ອງກັນຊາດທຸກທົ່ວໜ້າ ຈົ່ງມີສຸຂະພາບແຂງແຮງ, ມີຄວາມອຸດົມສົມບູນ ເພື່ອສືບຕໍ່ເຮັດສຳເລັດໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າ, ພ້ອມທັງອອກແຮງເສີມຂະຫຍາຍທາດແທ້ມູນເຊື້ອຂອງຊາດຂອງກອງທັບ, ຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຍືນຍົງ. ໃນວັນທີ 19 ມັງກອນ 2026 ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຈະຕຸລົງ ບຸນນາກ ປະທານສະພາທຸລະກິດໄທລາວ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງມາຢ້ຽມຢາມເພື່ອລາຍງານການຈັດຕັ້ງປະຕິບັດວຽກງານສະພາທຸລະກິດໄທລາວ ແລະ ອວຍພອນປີໃໝ່ສາກົນ 2026. ໂອກາດນີ້ ທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ສະແດງຄວາມຍິນດີຕ້ອນຮັບຕໍ່ການເຂົ້າຢ້ຽມຄຳນັບຂອງຄະນະຜູ້ແທນດັ່ງກ່າວ, ພ້ອມທັງສະແດງຄວາມຊົມເຊີຍຕໍ່ຜົນງານການຮ່ວມມືຂອງສະພາທຸລະກິດໄທລາວໃນໄລຍະຜ່ານມາ ທີ່ເຫັນວ່າມີຫຼາຍຂະແໜງໄດ້ຮັບຜົນສຳເລັດ ເປັນຕົ້ນແມ່ນ ການຄ້າ, ການລົງທຶນ ແລະ ທ່ອງທ່ຽວທີ່ນັບມື້ເພີ່ມຂຶ້ນ. ນອກຈາກນີ້ກໍຍັງມີທາງດ້ານສາທາລະນະສຸກ ແລະ ການສຶກສາ. ໂອກາດນີ້ເຈົ້າຄອງນະຄອນຫຼວງວຽງຈັນຍັງໄດ້ອວຍພອນໃຫ້ຄະນະຜູ້ແທນສະພາທຸລະກິດໄທລາວ ຈົ່ງມີຄວາມສຸກຄວາມຈະເລີນໃນທຸກດ້ານ. ໃນຕອນທ້າຍພິທີພົບປະ ທ່ານ ຈະຕຸລົງ ບຸນນາກ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຂອງທ່ານເຈົ້າຄອງນະຄອນຫຼວງວຽງຈັນ, ພ້ອມທັງຢືນຢັນວ່າ ຈະສືບຕໍ່ຮ່ວມມືເພື່ອກະຕຸ້ນເສດຖະກິດທັງສອງປະເທດໃຫ້ມີຄວາມເຂັ້ມແຂງຍິ່ງຂຶ້ນ, ສືບຕໍ່ຮ່ວມກັນປົກປັກຮັກສາວັດທະນະທຳ, ໂດຍສະເພາະປະກອບສ່ວນສ້າງສາບູລະນະວັດວາອາຮາມ ແລະ ດ້ານອື່ນໆອີກດ້ວຍ. ເຈົ້າ ທ່ານຜູ້ຊົມ, ຕໍ່ຈາກວຽກງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນແລ້ວ, ຂ່າວນີ້ຈະພາທ່ານຜູ້ຊົມມາຕິດຕາມວຽກງານທາງເມືອງຫາດຊາຍຟອງ ໄດ້ສຳເລັດຊຸດຝຶກອົບຮົມການຕີກອງດຸລິຍາງເຍົາວະຊົນທັນວາ ໃຫ້ກັບນັກຮຽນ ມ.ຕົ້ນທ່າມ່ວງ ເພື່ອໃຫ້ມີຄວາມຊຳນິຊຳນານໃນການຕີກອງທຸກຈັງຫວະ, ການປະສານສຽງປະກອບເຂົ້າກັບທຳນອງຢ່າງຖືກຕ້ອງ ແລະ ມ່ວນຊື່ນ. ການຈັດພິທີປິດຊຸດຝຶກອົບຮົມການຝຶກຊ້ອມຕີກອງດຸລິຍາງເຍົາວະຊົນທັນວາປະຈຳປີ 2025 ທົ່ວເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃຫ້ກັບນ້ອງນ້ອຍນັກຮຽນຂອງໂຮງຮຽນ ມ.ຕົ້ນທ່າມ່ວງ ແມ່ນໄດ້ສຳເລັດ, ໂດຍທາງຄະນະຊາວໜຸ່ມປະຊາຊົນປະຕິວັດລາວເມືອງຫາດຊາຍຟອງ ກໍໄດ້ຈັດພິທີມອບໃບຢັ້ງຢືນດັ່ງກ່າວໃຫ້ກັບເຍົາວະຊົນທັນວາທີ່ໄດ້ເຂົ້າຮ່ວມການຝຶກຊ້ອມຕີກອງໃນຄັ້ງນີ້, ໂດຍມີທັງໝົດ 25 ນ້ອງ, ຍິງ 20 ນ້ອງ, ເຊິ່ງຈັດຂຶ້ນໃນວັນທີ 16 ມັງກອນ 2026 ຢູ່ສະໂມສອນປົກຄອງເມືອງຫາດຊາຍຟອງ ແລະ ໃຫ້ການເຂົ້າຮ່ວມຂອງທ່ານ ບຸນເພັງ ສີນະວົງພອນ ເລຂາພັກເມືອງຫາດຊາຍຟອງ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ມີພາກສ່ວນຄູອາຈານ, ຫ້ອງການອ້ອມຂ້າງ, ຜູ້ປົກຄອງ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ບຸນລ້ຽມ ແກ້ວດວງສີ ເລຂາຄະນະບໍລິຫານງານຊາວໜຸ່ມເມືອງຫາດຊາຍຟອງ ໄດ້ກ່າວລາຍງານຕໍ່ພິທີວ່າ, ໂດຍອີງໃສ່ແຜນຍຸດທະສາດໃນໂຄງການພັດທະນາຊາວໜຸ່ມເຍົາວະຊົນທັນວາຂອງສູນກາງ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວນະຄອນຫຼວງວຽງຈັນ ແລະ ເມືອງວາງອອກ, ເພື່ອຜັນຂະຫຍາຍວຽກງານດັ່ງກ່າວລົງສູ່ຮາກຖານໃຫ້ແທດເຖິງເກີດຜົນເປັນຈິງ. ສະນັ້ນ, ຫ້ອງການຊາວໜຸ່ມເມືອງຫາດຊາຍຟອງ ຈຶ່ງໄດ້ນຳພາຂະບວນການໂດຍຈັດຊຸດຝຶກອົບຮົມເພື່ອຝຶກຊ້ອມຕີກອງດຸລິຍາງເຍົາວະຊົນທັນວາ ໃຫ້ກັບໂຮງຮຽນ ມ.ຕົ້ນທ່າມ່ວງ, ແນໃສ່ເພື່ອເປັນການຝຶກຊ້ອມໃຫ້ກັບນ້ອງໆເຍົາວະຊົນ ໄດ້ຮຽນຮູ້ດ້ານທັກສະ, ພິທີການຕ່າງໆ ແລະ ທາງດ້ານທິດສະດີ, ກ້າວສູ່ການປະຕິບັດຕົວຈິງ. ນອກນັ້ນກໍຍັງເປັນການຍົກລະດັບຄວາມຮັບຮູ້ເຂົ້າໃຈ ແລະ ສ້າງຄວາມສາມາດໃນການນຳໃຊ້ການຕີກອງດຸລິຍາງໃຫ້ມີປະສິດທິພາບ, ມີຄວາມຊຳນິຊຳນານລຶ້ງເຄີຍໃນການຕີທຸກຈັງຫວະ, ການປະສານສຽງປະກອບເຂົ້າກັບທຳນອງຢ່າງຖືກຕ້ອງ ແລະ ມ່ວນຊື່ນ. ສຳລັບການຝຶກຊ້ອມຕີກອງດຸລິຍາງ ແມ່ນໄດ້ດຳເນີນມາເປັນເວລາ 5 ວັນ ຢູ່ທີ່ໂຮງຮຽນ ມ.ຕົ້ນທ່າມ່ວງ, ເຊິ່ງການຝຶກຊ້ອມແມ່ນມີທັງໝົດສີ່ຈັງຫວະຄື ຈັງຫວະເພງຊາດລາວ, ເພງປະຈຳກອງເຍົາວະຊົນ, ເພງໄວ້ອາໄລ ແລະ ເພງຮັກເມືອງລາວ. ພາຍຫຼັງສຳເລັດໃນຕໍ່ໜ້າ ກໍຈະສາມາດນຳໃຊ້ຊຸດຕີກອງດຸລິຍາງເຍົາວະຊົນທັນວາດັ່ງກ່າວ ເພື່ອ ພື່ອຮັບໃຊ້ໃຫ້ແກ່ງານສຳຄັນ ແລະ ຂະບວນການຕ່າງໆ ທີ່ທາງການຈັດຕັ້ງພັກລັດຂັ້ນເມືອງຈັດຂຶ້ນ. ພ້ອມດຽວກັນນີ້ກໍຍັງໄດ້ມີການມອບຮັບໃບຢັ້ງຢືນໃຫ້ກັບນ້ອງເຍົາວະຊົນຮັນວາ ທີ່ໄດ້ສຳເລັດໃນການປະກອບສ່ວນຝຶກຊ້ອມຕີກອງດຸລິຍາງເຍົາວະຊົນຮັນວາປະຈຳປີ 2025. ທ່ານ ບຸນມາ ຫຼວງປະດິດ ຫົວໜ້າກົມຈັດຕັ້ງພະນັກງານ ກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ລົງເຄື່ອນໄຫວເຮັດວຽກຮ່ວມກັບພະນັກງານຫຼັກແຫຼ່ງ ພະແນກໂຍທາທິການ ແລະ ຂົນສົ່ງ ແຂວງສາລະວັນ ໂດຍການຕ້ອນຮັບຂອງທ່ານ ກອງທະວີວັນ ໂທປະການ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ພ້ອມດ້ວຍພະແນກການຫຼັກແຫຼ່ງທົ່ວແຂວງເຂົ້າຮ່ວມ. ໃນໂອກາດດັ່ງກ່າວ ໄດ້ຮັບຟັງການລາຍງານໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານປະເມີນແຜນຍຸດທະສາດ ການພັດທະນາຊັບພະຍາກອນມະນຸດ ແລະ ການສ້າງແຜນພັດທະນາບຸກຄະລາກອນໃນ 5 ປີຕໍ່ໜ້າ 2026 ຫາ 2030 ຂອງຂະແໜງໂຍທາທິການ ແລະ ຂົນສົ່ງແຂວງສາລະວັນ, ພ້ອມທັງສະເໜີໃຫ້ຮູ້ຈຸດປະສົງໃນການລົງມາເຄື່ອນໄຫວເຮັດວຽກຄັ້ງນີ້, ເຊິ່ງທ່ານໄດ້ກ່າວວ່າ ການປະເມີນເນື້ອໃນຍຸດທະສາດການພັດທະນາຊັບພະຍາກອນມະນຸດ ແມ່ນເປັນວຽກທີ່ສຳຄັນ ແລະ ຈຳເປັນທີ່ສຸດ. ເວົ້າລວມເວົ້າສະເພາະ ການພັດທະນາພະນັກງານລັດຖະກອນໃຫ້ມີຄວາມຮູ້ຄວາມສາມາດ, ມີປະສົບການ, ມີຄວາມຊຳນິຊຳນານທາງດ້ານເຕັກນິກວິຊາການ, ມີຈັນຍາບັນ, ກາຍເປັນມືອາຊີບໃນດ້ານວຽກງານວິຊາສະເພາະ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ແນໃສ່ການພັດທະນາປະເທດຊາດໃຫ້ມີການຂະຫຍາຍຕົວເປັນກ້າວໆ. ທ່ານ ບຸນມາ ຫຼວງບັນດິດ ຍັງໃຫ້ຮູ້ຕື່ມວ່າ ປັດຈຸບັນລັດຖະບານແມ່ນໄດ້ເອົາໃຈໃສ່ ແລະ ຖືເປັນວຽກງານສຳຄັນໃນການພັດທະນາຊັບພະຍາກອນມະນຸດ ກໍຄືການສ້າງພະນັກງານໃຫ້ມີຄວາມຮູ້ຄວາມສາມາດ, ເພາະພະນັກງານເປັນຜູ້ຕັດສິນຜົນໄດ້ຜົນເສຍຂອງການຈັດຕັ້ງປະຕິບັດແນວທາງຂອງພັກ ແລະ ລັດ, ຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ເວົ້າສະເພາະແມ່ນວິໄສທັດການພັດທະນາຊັບພະຍາກອນມະນຸດໃນຂົງເຂດຂະແໜງໂຍທາທິການ ແລະ ຂົນສົ່ງ ຮອດປີ 2035. ສະນັ້ນ ຢາກພັດທະນາຊັບພະຍາກອນມະນຸດ ກໍຄືການສ້າງພະນັກງານໃຫ້ມີຄວາມຮູ້ຄວາມສາມາດ ຖືກຕ້ອງສຳຄັນໃນຫ້າເນື້ອໃນຄື ຕ້ອງເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ, ຊຸກຍູ້ສົ່ງເສີມການພັດທະນາບຸກຄະລາກອນ, ສ້າງພະນັກງານລັດຖະກອນໃຫ້ມີຄວາມຊຳນານງານ, ກາຍເປັນມືອາຊີບສະເພາະ, ຄຽງຄູ່ກັບການສ້າງພະນັກງານນຳພາຄຸ້ມຄອງ, ຜູ້ສືບທອດປ່ຽນແທນ, ປັບປຸງການຄຸ້ມຄອງ ແລະ ລະບົບຖານຂໍ້ມູນຄຸ້ມຄອງພະນັກງານ, ສົ່ງເສີມການພົວພັນພາຍໃນ ແລະ ສາກົນໃຫ້ຫຼາຍຂຶ້ນ. ສ່ວນວຽກງານອື່ນໆ ກໍຕ້ອງໄດ້ເອົາໃຈໃສ່ເຊັ່ນດຽວກັນ. ເຈົ້າ ທ່ານຜູ້ຊົມ, ຕໍ່ຈາກຂ່າວທາງແຂວງສາລະວັນ ແລະ ຂ່າວນີ້ຈະພາທ່ານຜູ້ຊົມມາເບິ່ງວິທະຍາໄລຄູປາກເຊ ໄດ້ຈັດງານນິທັດສະການວິທະຍາສາດ ແລະ ລາຍງານຜົນການຄົ້ນຄວ້າວິໄຈປະຈຳສົກຮຽນ 2025-2026. ງານດັ່ງກ່າວໄດ້ຈັດຂຶ້ນທີ່ສະໂມສອນວິທະຍາໄລຄູປາກເຊ ໂດຍເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ຮອງສາດສະດາຈານ ວົງເດືອນ ໂອໂຊ ຫົວໜ້າກົມສ້າງຄູ ກະຊວງສຶກສາທິການ ແລະ ກິລາແຂວງ, ມີປະລິນຍາເອກ ສົມໄຊ ເທບສົມບັດ ຜູ້ອຳນວຍການວິທະຍາໄລຄູປາກເຊ ພ້ອມຄະນະ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ປະລິນຍາເອກ ສົມໄຊ ເທບສົມບັດ ໄດ້ກ່າວວ່າ ງານນິທັດສະການວິທະຍາສາດ ແລະ ລາຍງານຜົນການຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊ ປະຈຳສົກຮຽນ 2025-2026 ຈັດຂຶ້ນໂດຍມີຈຸດປະສົງເພື່ອເປັນການກະຕຸກຊຸກຍູ້ໃຫ້ພະນັກງານຄູອາຈານ ແລະ ນັກສຶກສາ ໃນການນຳເອົາບົດຮຽນຄວາມຮູ້ຄວາມສາມາດທີ່ເປັນນະວັດຕະກຳອັນໃໝ່, ໂດຍສະເພາະນະວັດຕະກຳທາງດ້ານ AI ທີ່ກຳລັງເຂົ້າມາມີບົດບາດໃນການດຳລົງຊີວິດຂອງມະນຸດ ເພື່ອມານຳໃຊ້ເຂົ້າໃນການພັດທະນາການຮຽນການສອນ. ພ້ອມນັ້ນກໍເປັນການປຸກລະດົມໃຫ້ທຸກຄົນໄດ້ເຫັນຜົນກະທົບຂອງໄພທຳມະຊາດ ແລະ ການປົກປັກຮັກສາສິ່ງແວດລ້ອມ, ໂດຍເນັ້ນໜັກໃສ່ການປະຕິບັດຫຼັກການ 3R Reduce, Reuse ແລະ Recycle, ໃຊ້ໜ້ອຍ, ໃຊ້ຊ້ຳ ແລະ ນຳກັບມາໃຊ້ໃໝ່, ໂດຍສະເພາະໃນການນຳມາປະຍຸກເຂົ້າໃນການຜະລິດອຸປະກອນການຮຽນການສອນ. ອີກຈຸດປະສົງໜຶ່ງຂອງງານກໍຄືເປັນການນຳເອົາຜົນການຄົ້ນຄວ້າວິໄຈຂອງພະນັກງານຄູອາຈານ ທັງພາຍໃນວິທະຍາໄລຄູ ແລະ ພາກສ່ວນພາຍນອກ ມານຳສະເໜີ ແລະ ແລກປ່ຽນປະສົບການໃນການວິໄຈ ເພື່ອການແກ້ບັນຫາທາງສັງຄົມ ກໍຄືການແກ້ບັນຫາ ແລະ ການພັດທະນາການສຶກສາ. ໂດຍລວມກໍແມ່ນເປັນການສະແດງໝາກຜົນງານຂອງບັນດາພະນັກງານຄູອາຈານ ແລະ ນັກສຶກສາທີ່ຮັ່ງຫາກະກຽມ, ທັງເປັນການສ້າງບັນຍາກາດການຮຽນການສອນ ແລະ ການແລກປ່ຽນປະສົບການກັບສະຖາບັນການສຶກສາອື່ນໆ. ງານດັ່ງກ່າວນີ້ແມ່ນການຮວບລວມເອົາບັນດາຜົນງານການຜະລິດສື່ ແລະ ນະວັດຕະກຳຈາກກິດຈະກຳການຮຽນການສອນໃນແຕ່ລະສາຂາ ເພື່ອນຳມາວາງສະແດງ, ໂດຍເນັ້ນໃສ່ການນຳໃຊ້ນະວັດຕະກຳໃໝ່, ວັດຖຸທີ່ຫາໄດ້ງ່າຍຈາກທຳມະຊາດ, ຈາກວັດສະດຸທີ່ເຫຼືອໃຊ້, ນຳໃຊ້ງົບປະມານໜ້ອຍຕາມຄວາມຄິດຂອງງານ. ນອກຈາກນີ້ຍັງໄດ້ເຊີນບັນດານັກຄົ້ນຄວ້າທັງພາຍໃນ ແລະ ພາຍນອກ ເພື່ອນຳເອົາຜົນງານການຄົ້ນຄວ້າວິໄຈຂອງຕົນມານຳສະເໜີ. ພິເສດ, ພວກເຮົາໄດ້ເຊີນທ່ານຫົວໜ້າກົມສ້າງຄູ ກະຊວງສຶກສາທິການ ແລະ ກິລາ ເພື່ອບັນຍາຍພິເສດໃນຫົວຂໍ້ກ່ຽວກັບນະວັດຕະກຳການນຳໃຊ້ ICT ແລະ AI ເຂົ້າໃນການຮຽນການສອນ. ໃນໂອກາດເຂົ້າຮ່ວມພິທີ, ທ່ານ ສົມບູນ ເຮືອງວົງສາ ໄດ້ມີຄຳເຫັນວ່າ ງານນິທັດສະການ ແລະ ການລາຍງານຜົນການຄົ້ນຄວ້າວິໄຈຂອງວິທະຍາໄລຄູປາກເຊໃນຄັ້ງນີ້ ສຸດທີ່ມີຄວາມໝາຍ ແລະ ຄວາມສຳຄັນຍິ່ງຕໍ່ຊີວິດການເມືອງ ກໍຄືຄວາມເຕີບໃຫຍ່ເຂັ້ມແຂງທາງດ້ານວິຊາການໃນການກໍ່ສ້າງ ແລະ ພັດທະນາຄູ. ເພາະງານຄັ້ງນີ້ນອກຈາກຈະເປັນການຍົກບົດບາດຄູອາຈານຕາມທິດນຳຊອງລັດຖະບານແລ້ວ, ຍັງໄດ້ພ້ອມກັນນຳເອົາຜົນງານໃນການຈັດການຮຽນການສອນ ແລະ ການຄົ້ນຄວ້າວິໄຈ ພ້ອມງານປະດິດສ້າງໃໝ່ໆມາເຜີຍແຜ່ ເພື່ອສ້າງເງື່ອນໄຂໃນການຕໍ່ຍອດໃຫ້ເກີດດອກອອກຜົນຕົວຈິງອີກດ້ວຍ. ເພື່ອເປັນການລົງກວດກາຄວາມຄືບໜ້າຂອງໂຄງການກໍ່ສ້າງອາຄານສຸກສາລາຫຼັງໃໝ່ ບ້ານນ້ຳກາບເໜືອ, ກຸ່ມທົ່ງລາດ, ເມືອງວຽງພູຄາ, ແຂວງຫຼວງນ້ຳທາ. ດັ່ງນັ້ນ, ຜູ້ໃຫ້ທຶນ ແລະ ຄະນະກຳມະການຄຸ້ມຄອງໂຄງການກໍ່ສ້າງອາຄານສຸກສາລາເມືອງວຽງພູຄາ, ແຂວງຫຼວງນ້ຳທາ ໄດ້ລົງກວດກາເບິ່ງຄວາມຄືບໜ້າຂອງໂຄງການ, ໃຫ້ກຽດເຂົ້າຮ່ວມລົງຕິດຕາມໃນຄັ້ງນີ້ ໂດຍທ່ານ ຕຽງສະໝອນ ພອນປະເສີດ ຫົວໜ້າພະແນກສາທາລະນະສຸກແຂວງ, ທ່ານ ໂລລິດ ບັບບາ ເລຂາເອກປະຈຳສະຖານທູດອິນເດຍປະຈຳນະຄອນຫຼວງວຽງຈັນ, ທ່ານ ພູມອນ ຄູນສິລິເຮືອງ ປະທານຄະນະກຳມະການປົກຄອງເມືອງ, ມີຄະນະກຳມະການຄຸ້ມຄອງໂຄງການກໍ່ສ້າງອາຄານສຸກສາລາຂັ້ນເມືອງ, ອົງການຈັດຕັ້ງຂັ້ນບ້ານ, ຕະຫຼອດຮອດປະຊາຊົນພາຍໃນບ້ານນ້ຳກາບເໜືອເຂົ້າຮ່ວມ. ທ່ານ ບຸນປັນ ວັນນະພົມ ຫົວໜ້າຫ້ອງການສາທາລະນະສຸກເມືອງ ໄດ້ລາຍງານກ່ຽວກັບໂຄງການກໍ່ສ້າງອາຄານສຸກສາລາຫຼັງໃໝ່ ບ້ານນ້ຳກາບເໜືອ, ກຸ່ມທົ່ງລາດ, ເມືອງວຽງພູຄາ, ແຂວງຫຼວງນ້ຳທາ ໃຫ້ທາງຄະນະໄດ້ຮັບຊາບວ່າ ໂຄງການໄດ້ຮັບການຊ່ວຍເຫຼືອລ້າຈາກລັດຖະບານອິນເດຍ ພາຍໃຕ້ໂຄງການເຫັນຜົນໄວຂອງຂອບການຮ່ວມມືແມ່ນ້ຳຂອງ-ແມ່ນ້ຳຄົງຄາ ອິນເດຍ-ລາວ ປະຈຳປີ 2024 ໃນມູນຄ່າ 50,000 ໂດລາສະຫະລັດ. ການກໍ່ສ້າງສຸກສາລານີ້ແມ່ນຕັ້ງຢູ່ບ້ານນ້ຳກາບເໜືອ, ຫ່າງຈາກເທດສະບານເມືອງ 15 ກິໂລແມັດ. ກຸ່ມທົ່ງລາດມີຫົກບ້ານທີ່ຂຶ້ນກັບ, ມີ 2,268 ຄົນ, ຍິງ 1,109 ຄົນ, 470 ຄອບຄົວ, 377 ຫຼັງຄາເຮືອນ, ມີເຜົ່າອາຄາ, ເຜົ່າມົ້ງ, ລະເມດ, ກຶມມຸ. ໂຄງການໄດ້ຈັດຕັ້ງປະຕິບັດ ແລະ ຕັ້ງເສົາເອກໃນວັນທີ 2 ມີນາ 2025. ມາຮອດປັດຈຸບັນ, ໂຄງການກໍ່ສ້າງສຳເລັດແລ້ວ 95 ສ່ວນຮ້ອຍ. ສຸກສາລາແມ່ນເປັນອາຄານຊັ້ນດຽວ, ມີຂະໜາດກວ້າງ 14 ແມັດ, ຍາວ 21 ແມັດ, ມີເຈັດຫ້ອງຄື ຫ້ອງແມ່ ແລະ ເດັກ, ຫ້ອງກວດພະຍາດ, ຫ້ອງແພດຍາມ, ຫ້ອງປະຊຸມ, ຫ້ອງນອນຄົນເຈັບ, ຫ້ອງຈ່າຍຢາ, ຫ້ອງປະສູດ ແລະ ມີສາມຫ້ອງນ້ຳ. ໂດຍການຮັບເໝົາກໍ່ສ້າງຂອງບໍລິສັດອະນຸວົງກໍ່ສ້າງຈຳກັດຜູ້ດຽວ, ໃຊ້ເວລາການກໍ່ສ້າງ 12 ເດືອນ. ຫາກການກໍ່ສ້າງສຸກສາລາດັ່ງກ່າວສຳເລັດ, ແມ່ນຈະຊ່ວຍເຮັດໃຫ້ມີຄວາມສະດວກສະບາຍໃຫ້ແກ່ປະຊາຊົນບັນດາເຜົ່າ, ກໍຄືຊາວເມືອງວຽງພູຄາທີ່ຢູ່ຫ່າງໄກສອກຫຼີກ. ຜູ້ທີ່ເຈັບເປັນໄດ້ຮັບການປິ່ນປົວສຸຂະພາບຢ່າງທັນການ ແລະ ເຮັດໃຫ້ມີສຸຂະພາບແຂງແຮງດີ, ສາມາດສ້າງເສດຖະກິດຄອບຄົວ, ເຮັດໃຫ້ຄອບຄົວມີຄວາມຜາສຸກ, ເສດຖະກິດໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ. ທ່ານຜູ້ຊົມທີ່ເຄົາລົບ, ແລະ ປິດທ້າຍການລາຍງານຂ່າວພາກເຊົ້າຂອງພວກເຮົາ ຈະພາທ່ານຜູ້ຊົມມາຕິດຕາມວຽກງານທາງເມືອງຜາອຸດົມ ແຂວງບໍ່ແກ້ວ ຈັດພິທີເປີດຝຶກອົບຮົມຫັດແອບວິຊາພື້ນຖານປ້ອງກັນຕົວໃຫ້ແກ່ນ້ອງນັກຮຽນຊັ້ນ ມ.7 ຂອງສາມໝວດໂຮງຮຽນປະຈຳສົກຮຽນ 2025-2026. ເມືອງຜາອຸດົມ ແຂວງບໍ່ແກ້ວ ໄດ້ເປີດຝຶກອົບຮົມຫັດແອບວິຊາພື້ນຖານປ້ອງກັນຕົວໃຫ້ແກ່ນ້ອງນັກຮຽນຊັ້ນ ມ.7 ຂອງສາມໝວດໂຮງຮຽນຄື ມສ ຜາອຸດົມ, ມສ ປຸງລາດ ແລະ ມສ ປາງທອງ ຂຶ້ນທີ່ສະໂມສອນໂຮງຮຽນ ມສ ຜາອຸດົມ ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ມະນີວັນ ພັນປະເສີດ ຮອງເລຂາຄະນະບໍລິຫານງານພັກເມືອງ, ປະທານອົງການກວດກາພັກ, ຫົວໜ້າອົງການກວດກາລັດເມືອງ, ມີພັນໂທ ຫຸມແພງ ໄຈຍະສິດ ຄະນະພັກກອງບັນຊາການ ຫົວໜ້າພະແນກການເມືອງ ກອງບັນຊາການທະຫານເມືອງ, ທ່ານ ສີສຸພັນ ອຸ່ນປະທຸມ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ຄະນະຮັບຜິດຊອບໄດ້ຜ່ານແຜນການຝຶກອົບຮົມຫັດແອບວິຊາພື້ນຖານປ້ອງກັນຕົວ ໃຫ້ນ້ອງນັກຮຽນຊັ້ນ ມ.7 ຈຸດປະສົງເພື່ອປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຢູ່ພື້ນຖານໃຫ້ມີຄວາມເຂັ້ມແຂງທາງດ້ານການທະຫານ ແລະ ມີຄວາມໜັກແໜ້ນທາງດ້ານການເມືອງໃນສະເພາະໜ້າ ແລະ ຍາວນານ, ເຮັດໃຫ້ສັງຄົມມີຄວາມສະຫງົບ ແລະ ສີວິໄລເປັນກ້າວໆ, ເຮັດໃຫ້ນ້ອງນັກຮຽນມີຄວາມຮູ້ຄວາມສາມາດ, ກຳແໜ້ນເນື້ອໃນ, ມີຄວາມຮູ້ພື້ນຖານຂອງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະໃໝ່, ຮູ້ທິດສະດີ, ຫຼັກການຂອງການປະກອບສ້າງ ແລະ ການນຳໃຊ້ອາວຸດຍຸດໂທປະກອນບາງຊະນິດ. ດັ່ງນັ້ນ, ທາງຂະແໜງການທະຫານທ້ອງຖິ່ນ ກອງບັນຊາການທະຫານເມືອງ ຈຶ່ງໄດ້ສົມທົບກັບຫ້ອງການສຶກສາທິການ ແລະ ກິລາເມືອງ ສ້າງແຜນການອົບຮົມຫັດແອບວິຊາການທະຫານ, ເຊິ່ງປະກອບມີສອງພາກ ຄື ພາກທິດສະດີ ແລະ ພາກປະຕິບັດຕົວຈິງ. ໃນນີ້ວິຊາປ້ອງກັນຊາດປະກອບມີ ວິຊາລະບຽບກິລາ, ສິນທະປະຍຸດ, ຍຸດທະວິທີ, ວິຊາປ້ອງກັນຄວາມສະຫງົບປະກອບມີ ກົດລະບຽບການສັນຈອນຕາມທາງບົກ, ດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການສັນຈອນທາງບົກ, ກົດໝາຍວ່າດ້ວຍຢາເສບຕິດ. ກຳນົດເວລາຮຽນ 5 ວັນ 40 ຊົ່ວໂມງ, ເລີ່ມແຕ່ວັນທີ 17 ຫາ 21 ມັງກອນ 2026 ຈຶ່ງຈະສຳເລັດ. ຊຸດຝຶກອົບຮົມຄັ້ງນີ້ມີນ້ອງນັກຮຽນທັງໝົດ 145 ຄົນ, ຍິງ 49 ຄົນ. ທ່ານນາງ ມະນີວັນ ພັນປະເສີດ ໄດ້ມີຄຳເຫັນໂອ້ລົມຫຼາຍດ້ານ, ເຊິ່ງທ່ານໄດ້ເນັ້ນໜັກໃຫ້ຄະນະກຳມະການ, ຄະນະຄູຝຶກ, ຄູອາຈານທີ່ຮັບຜິດຊອບ ຈົ່ງພ້ອມກັນເປັນເຈົ້າການໃນການຈັດຕັ້ງປະຕິບັດການຮຽນການສອນວິຊາພື້ນຖານປ້ອງກັນຕົວ ໃຫ້ແກ່ນ້ອງນັກຮຽນຊັ້ນ ມ.7 ໃນສົກຮຽນນີ້ໃຫ້ບັນລຸຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້ ແລະ ທ່ານໄດ້ຮຽກຮ້ອງມາຍັງນ້ອງນັກຮຽນທຸກຄົນຈົ່ງພ້ອມກັນເປັນເຈົ້າການຮັບຜິດຊອບຊ່ວຍກັນສູ້ຊົນ ເພື່ອການຝຶກອົບຮົມຫັດແອບໃນຄັ້ງນີ້ໃຫ້ບັນລຸໄດ້ຕາມເປົ້າໝາຍ ແລະ ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຫຼັກສູດການຮຽນການສອນຂອງວິຊານີ້ ໃຫ້ປະສົບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.